ມາຮອດແລ້ວທຸກຄົນ ນີ້ ອັນນີ້ຄືຈັງຫວັດເລີຍ. ສິ່ງແລກທີ່ໄດ້ກໍຄືເສສວນ ໄປກິນເຂົ້າປຽກມາແລ້ວກໍໄດ້ເສສວນ. ດຽວທີນີ້ຈະໄປເບິ່ງໜໍ່ໄມ້ໄວ້ແກງ ແລ້ວກໍຖ່າຍຮູບທຸກຄົນ ມີຄືກັນຈ້າ. ກໍຄືບັນຍາກາດນະ ງາມແຮງ ແລ້ວກໍບັນຍາກາດດີແຮງ ທຸກຄົນ ດຽວໃສ່ເບິ່ງເດີ. ບັນຍາກາດຄືຢູ່ບ້ານເຮົາເລີຍທຸກຄົນ. ນີ້ໜ້າດ່ານ ອັນນີ້ຄືໜ້າດ່ານເນາະທຸກຄົນເນາະ. ຕອນນີ້ເພິ່ນຈອດລົດໃຫ້ເຮົາລົງກິນເຂົ້າກິນນ້ຳເນາະ ທຳທຸລະໃຫ້ລຽບຮ້ອຍ ເພິ່ນວ່າຊື້ຂອງຫຍັງໃຫ້ລຽບຮ້ອຍ ເພາະວ່າຖ້າກັບມາຈາກປ້ຳບັດຫຼືຫຍັງ ເຮົາຕ້ອງຂຶ້ນລົດກັບເລີຍ ວ່າຈະໄດ້ບໍ່ຄ່ຳບໍ່ຫຍັງນະທຸກຄົນ. ນີ້ພໍມາຂ້ອຍກໍມາເບິ່ງໄຂ່ລູກ ມາເບິ່ງໜໍ່ໄມ້ເນາະທຸກຄົນເນາະ ວ່າຊິຊື້ຫຍັງແດ່. ຂ້ອຍກໍໄດ້ໄຂ່ລູກຖົງໜຶ່ງທຸກຄົນ ເອົາຖົງລະ 50 ບາດເນາະ. ວ່າຊິຊື້ໜໍ່ໄມ້ທຸກຄົນ ແຕ່ວ່າຖາມແມ່ຄ້າແລ້ວບໍ່ມີຜັກຂະແຍງທຸກຄົນ ມີແຕ່ຜັກຂະແຍງເພິ່ນວ່າ. ແຕ່ທີນີ້ຂ້ອຍກໍເລີຍບໍ່ເອົາເນາະທຸກຄົນ ເອົາແຕ່ໄຂ່ລູກ. ແມ່ຄ້າກໍແຕ່ງໂຕໜ້າຮັກແຮງທຸກຄົນ ເຫັນບໍ່ ເວົ້າກໍມ່ວນແຮງ. ໜໍ່ໄມ້ກໍສົດໆເລີຍໄດ໋ທຸກຄົນ ແບບເປັນໜໍ່ໄມ້ໄລ່ບ້ານເຮົານັ້ນແຫຼະ ຊິມີໜໍ່ໄມ້ໄລ່ແດ່ ແລ້ວກໍໜໍ່ໄມ້ອີ່ຫຍັງກໍບໍ່ຮູ້ ໜໍ່ໄມ້ໃຫຍ່ ໜໍ່ໄມ້ໄຜ່ພ້ອມເດ້ທຸກຄົນ. ນີ້ໜ້າແມ່ຄ້າຍິ້ມແຍ້ມແຈ່ມໃສງາມເດ້ທຸກຄົນ. ຂ້ອຍມັກບັນຍາກາດແບບແນມເບິ່ງພູເຂົາໄວ້ເດ້ ຂະໜາດຂ້ອຍເມົາລົດຢູ່ເດ້ທຸກຄົນເອີຍ.